ໃນປະເທດແບນຢຽມອັນດຽວ. ເອົາເງິນນີ້ມາເບິດ ແລະ ທຸກປະເທດຈະຕ້ອງເປັນອັນນັ້ນ. ຢູເຄຣນມີອາວຸດ ມີພະລັງມັງຊາ ມີຫຍັງຂຶ້ນມາບຶດບັດບາດດຽວ. ນີ້ ພວກເຮົາເຮັດໄດ້ເດີພີ່ນ້ອງເດີ ເຮັດໃຫ້ລາຊະວົງກໍແບບນີ້ແຫຼະ. ເອົາເງິນຂອງເຮົາແບ່ງສ່ວນສອງສ່ວນຈາກໄປໃຫ້ວັດ ມາໃຫ້ລາຊະວົງ. ຂ້າພະເຈົ້າຕໍ່ໄປກໍຊິເປັນແບບນີ້. ທ່ານໄປໃຫ້ວັດ 100 ຂ້າພະເຈົ້າຈະແບ່ງ 20 ໄປໃຫ້ລາຊະວົງ. ຕໍ່ໄປຈະເຮັດແບບນີ້ ຮ້ອຍລະ 20 ຂ້າພະເຈົ້າແບ່ງໄປຮ້ອຍລະ 20 ພີ່ນ້ອງຄືກັນເດີ ໄດ້ບໍ່? ເອົາຮ້ອຍລະ 20 100 80 ໃຫ້ວັດ 20 ໃຫ້ລາຊະວົງ. ເພາະວ່າມີວັດບໍ່ມີຜູ້ນຳ ມີວັດບໍ່ມີປະເທດ. ນີ້ ຕ້ອງຄິດຈັ່ງຊີ້ 10 ດອນຕ້ອງແມ່ນ 2 ດອນໄປລາຊະວົງ. ສະບາຍດີລິດ ໄດ້ບໍ່? ພີ່ນ້ອງຄິດວ່າໄດ້ບໍ່ແນວນີ້ນາ? ບໍ່ແມ່ນທ່ານໄປແລ້ວໂລດ ເຂົາເອົາໄປໃຫ້ທູດ ທ່ານໄປແລ້ວເຂົາເອົາໄປໃຫ້ພວກລັດຖະບານລາວແດງມາທຳລາຍເຮົາອີກ ຄືວັດວໍຊິງຕັນເຮັດນັ້ນ. ທ່ານໄປເປັນແສນເປັນໝື່ນ ແຕ່ລະເມືອງແຕ່ລະເຂດເປັນແສນໂດລາ ສຸດທ້າຍໄປໃຫ້ເຂົາຕັ້ງບິສເນັດ ໄປໃຫ້ມະຫາຈັນດາຕັ້ງບິສເນັດຢູ່ເມືອງໄທພຸ້ນ ໄປໃຫ້ມະຫາຈັນດາຕັ້ງວັດຢູ່ອິນເດຍພຸ້ນ. ປະໂຫຍດຂອງເຮົາໄດ້ຫຍັງລະໃນວັດອິນເດຍ? ທູດລາວແດງໄປຕັ້ງເອົາທຸງປິດສະບັດຢູ່ໃນວັດມະຫາຈັນດາຢູ່ອິນເດຍພຸ້ນ. ເຫັນແລ້ວບໍ່ລະ? ເຫັນແລ້ວບໍ່ຜົນກະທົບ? ເຫັນແລ້ວບໍ່ຜົນເສຍຂອງລາວນອກນີ້ນະ? ບໍ່ເປັນຫຍັງອັນນັ້ນ ມັນບໍ່ຈຳເປັນມີທາງອອກສູ່ທະເລ. ປະເທດລາວເປັນຄາທູຟູ ເປັນສູນກາງຂອງເສດຖະກິດ. ຈີນກໍມາຫັ້ນ ໄທກໍມານີ້ ຂະເໝນກໍມານີ້ ຫວຽດນາມກໍມານີ້ ເປັນສູນກາງ. ບໍ່ຕ້ອງໄປເວົ້າຄືລາວແດງວ່າເຮົາບໍ່ມີທາງອອກທະເລ. No, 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 not yet. ອັນນັ້ນນະ ບໍ່ເອົາ. ພວກເຮົາບໍ່ຕ້ອງມີຄອມເພລັກ ພວກເຮົາບໍ່ຕ້ອງມີປົມດ້ອຍ. ທາງຂອງເມືອງລາວນີ້ໃຫ້ມັນເປັນຄາທູຟູເສດຖະກິດ. ຄົນມາຈາກຈີນກໍມາຢູ່ລາວ, ຄົນມາຈາກຂະເໝນກໍມາລາວ, ຄົນມາຈາກຫວຽດນາມກໍມາລາວ, ຂົນສູ່ໃດກໍໄປໄດ້, ມັນໄປໄດ້ທຸກທາງ. ຕໍ່ໄປຈະໄປໄດ້ທຸກທາງ, ເຮົາບໍ່ຕ້ອງຂົນ, ປະເທດເຫຼົ່ານັ້ນຕ້ອງຂົນໄປເອງ. ເຂົາຄ້າຂາຍກັບລາວ, ລາວເປັນສູນກາງໄດ້. ຂ້າພະເຈົ້າມີຫົວຄິດໃໝ່ໄດ໋ພີ່ນ້ອງເອີຍ, ເຮັດໃຫ້ລາວເປັນສູນກາງ, ເປັນສະຕັອກ ເປັນຄັງອາຫານ, ເປັນຄັງອາວຸດ, ເປັນຄັງສິນຄ້າ, ເປັນບ່ອນຜັນເງິນ, ເຮັດເປັນສິງກະໂປ, ໃຫ້ເປັນສິງກະໂປ, ສ້າງປະເທດລາວໃຫ້ເປັນສິງກະໂປ, ໃຫ້ເປັນສູນກາງ AI, ໃຫ້ເປັນສູນກາງເທັກໂນໂລຢີ, ເພາະວ່າຄົນລາວເຮົາເຮັດໄດ້ ພີ່ນ້ອງ. ຊ່ອຍກັນໄດ້ບໍ່? ສະບາຍດີທ່ານຄຳແປງ. ໂອ້ຍ ທ່ານຄຳແປງນີ້ເອົາ 50 50 ເລີຍພຸ້ນນະ. ອອກແລ້ວ ຕ້ອງອອກແລ້ວທ່ານຄຳແປງ. ໂອ້ຍ ທ່ານຄຳແປງນີ້ເພິ່ນວ່າ 50 50 ພຸ້ນໃດ໋. ຂ້າພະເຈົ້າຄິດວ່າ 21 ກໍຍັງຫຼາຍແລ້ວ, ບາດນີ້ເພິ່ນວ່າແມ່ນໃດ໋ ແມ່ນໃດ໋ອັນນີ້ນະ, ແມ່ນຄວາມທ່ານຄຳແປງໄດ້ 50 50 ເຄິ່ງຕໍ່ເຄິ່ງໃດ໋. ຖືກ ແລ້ວແຕ່ສຽງມະຕິເດີ. ທ່ານວ່າຈັ່ງໃດ ຂ້າພະເຈົ້າເອົານຳຈັ່ງຊັ້ນ. ເງິນຈາກ 100 ທີ່ຂ້າພະເຈົ້າຈົກໄປນີ້ນະ, ຂ້າພະເຈົ້າຈະແບ່ງ 50 ໃຫ້, 50 ໄປພີ້ 50 ໄປພຸ້ນເນາະ. ເອົາແບບນັ້ນບໍ່ທ່ານຄຳແປງ? ຖາມແຕ່ພີ່ນ້ອງໃນຕ່າງປະເທດເວົ້າຈັ່ງໃດ? ສຽງສ່ວນຫຼາຍເດີ ບອກມາເດີ, ຟີດແບັກມາໃຫ້ແດ່ເດີ. ເບິດຄົນລາວທົ່ວໂລກນີ້ນາ. ລືມບອກມື້ວານນີ້ ມື້ກ່ອນນະ. ຂ້າພະເຈົ້າກໍລືມ ທ່ານປ້າ ຍາປ້າ ເອື້ອຍຂອງຮາມິໂກະຝາກມາໃຫ້ ຂ້າພະເຈົ້າກໍແບ່ງໂລດ ເຫັນບໍ່? ແບ່ງໂລດ. ຕໍ່ໄປຕ້ອງເປັນແບບນັ້ນ ເຮົາຕ້ອງເຮັດ ຄິດເປີເຊັນໄປໃຫ້ເພິ່ນ 50 50 ເຊບົງເດ້ ແມ່ນເດ້ ແມ່ນອີ່ຫຼີເດ້ນີ້ນະ. ດອນໜຶ່ງຕ້ອງ 50 ເຊັນໄປວັດ 50 ເຊັນໄປໃຫ້ພະອົງເດ້. ເປັນຫຍັງ? ບໍ່ແມ່ນເພິ່ນເກັບພາສີເຮົາດອກ, ເຮົາສະໝັກໃຈຢາກໃຫ້ເພິ່ນຢືນຂຶ້ນມາ. ເຮົາຈະບອກແຕ່ວ່າ ອອກມາທະແມ ອອກມາທະແມຢູ່ ຕິແຕ່ເພິ່ນ ບໍ່ຕິເຮົາຈັກເທື່ອ. ເຮົາລະບໍ່ໃຫ້ເພິ່ນ, ເຮົາຕິແຕ່ເພິ່ນວ່າເພິ່ນບໍ່ອອກມາ. ພະເຈົ້າຊິໃຫ້ເພິ່ນເອົາຫຍັງອອກມາ? ໃຫ້ເພິ່ນເອົາຫຍັງອອກມາ? ເພິ່ນຍ່າງອອກມາຫັ້ນ ແມ່ນບໍ່ທ່ານປະດິດ? ກ່ອນຊິອອກມາໄດ້ມັນຕ້ອງມີເງິນໄປໃດ໋, ມີຄວາມສາມາດໃດ໋, ຕ້ອງແຂງແຮງໃດ໋. ເຮົາຕັ້ງກອງທຶນຟ້າງຸ່ມເພິ່ນຫັ້ນເດ, ເຫັນບໍ່ລະ? ເອົາກອງທຶນຟ້າງຸ່ມເພິ່ນ ໃຫ້ເພິ່ນຕັ້ງໃສ່ເປົ້າໝາຍວ່າກອງທຶນຟ້າງຸ່ມນີ້ບໍ່ເອົາເດ້, ທຳມະນູນໂຕຂອງເພິ່ນນັ້ນ ໃຫ້ເພິ່ນຕັ້ງກອງທຶນສຳລັບ ຈົ້າສຸລິວົງເອງໂລດ ໃຫ້ເຄື່ອນໄຫວການເມືອງໄດ້ໂລດ. ອັນນີ້ຂ້າພະເຈົ້າຊິເປັນທີ່ປຶກສາທາງດ້ານກົດໝາຍ ທາງດ້ານອັນນີ້ໃຫ້ເພິ່ນ ເພາະຂ້າພະເຈົ້າມີຄົນຮູ້ຈັກກົດໝາຍຢູ່ໃນຂ້າງຂ້າພະເຈົ້ານີ້. ກອງທຶນຂອງພະອົງນີ້ ບໍ່ແມ່ນກອງທຶນອັນນັ້ນນະ ຂອງເຈົ້າຟ້າງຸ່ມນີ້ ເພິ່ນມີກົດມົນທຽນບານ ບໍ່ໃຫ້ໄກການເມືອງນັ້ນນີ້ ເຫັນບໍ່ລະ? ພວກຢາກເວົ້າຫັ້ນນະ ແລະ ພວກກອງທຶນຟ້າງຸ່ມນີ້ອາດຈະບໍ່ເຄື່ອນໄຫວໄດ້ ແລະ ມັນມີຂໍ້ຈຳກັດ. ອັນນີ້ເຮົາໃຫ້ພະອົງ ໃຫ້ພະອົງສ່ວນຕົວເລີຍ ພະອົງເຮັດຫຍັງກໍເຮັດໂລດ ພະຊາຍາສັ່ງເຮັດຫຍັງເຮັດໂລດ. ນີ້ ເຮົາຈະເວົ້າແບບນີ້ໄດ໋ເດີ. ຝາກພີ່ນ້ອງ ຝາກໃຫ້ພີ່ນ້ອງ ຂ້າພະເຈົ້າຈະຕັ້ງກອງທຶນນີ້ແຫຼະ ໄປບອກໃຫ້ພະອົງເປີດກ້ອງໂລດ. ຂ້າພະເຈົ້າຈະບອກ ຄັນຂ້າພະເຈົ້າບອກລູກຫຼານທົ່ວໂລກນີ້ນະ ທົ່ວປະເທດນີ້ນະ ເຂົາຈະຫຼັ່ງໄຫຼ ບໍ່ຕ້ອງອີ່ຫຍັງ ຂ້າພະເຈົ້າຊິບອກສົ່ງໄປຫັ້ນ transfer ໄປຫັ້ນ ມີບ່ອນ ຕ້ອງມີບ່ອນ transfer ບອກເດີ. ຝາກເຖິງຄະນະຂອງເພິ່ນນັ້ນແຫຼະ contact ມາຫາຂ້າພະເຈົ້າກໍໄດ້. ແມ້ແຕ່ເລີ່ມຕົ້ນແມ່ນຂ້າພະເຈົ້າເອງຈະເລີ່ມຕົ້ນ first load ທຸກເທື່ອຂ້າພະເຈົ້າຈະແບ່ງ 50-50 ດັ່ງທ່ານຄຳແປງເວົ້າ ດັ່ງທຸກຄົນເວົ້າ ຂ້າພະເຈົ້າຈະແບ່ງ 50-50. ເຫັນພ້ອມແມ່ນບໍ່ຍໍ? 1 ດອນ 50 ເຊັນໄປຫາເພິ່ນ 50 ເຊັນເຂົ້າວັດ. ທຸກເທື່ອທີ່ເຮົາຢາກທານນີ້ນະ ເຂົ້າຕົ້ມນີ້ນະ ເຂົ້າຕົ້ມສອງກ້ອນ ກ້ອນໜຶ່ງໃຫ້ວັດ ກ້ອນໜຶ່ງໃຫ້ພະອົງ ເທົ່ານັ້ນແຫຼະ. ຕ້ອງມີຊາດ ຈັ່ງມີສາສະໜາ. ຂ້າພະເຈົ້າຄິດໄດ້ແລ້ວ. ເອົ້າ ຄັນອອກ good idea ກໍວ່ານຳກັນເດີພີ່ນ້ອງເດີ. ແລ້ວເວົ້າຕໍ່ ອາເມລິກາພ້ອມໃຫ້ການສະໜັບສະໜູນການຕັດສິນໃຈທີ່ເອົາເງິນອາຍັດຂອງທຶນຣັດເຊຍນັ້ນມາໃຊ້ເປັນທຶນສົງຄາມ. ອາເມລິກາໜູນ. ຣັດເຊຍໂວຍວາຍໃຫ້ອາເມລິກາ ໃຫ້ນານາຊາດ ໃຫ້ຢູໂຣບ ວ່າປຸ້ນເງິນຂອງມັນ ປຸ້ນເງິນໂຈນ. ບໍ່ເປັນຫຍັງ ປຸ້ນໂລດ. ຄົນຢູໂຣບຕັດສິນໃຈໄດ້ແລ້ວ ຕັ້ງເປັນທະນາຄານ ຕັ້ງເປັນສະມັດຊາຄົນລາວທົ່ວໂລກ ບໍ່ຕັ້ງ ເພາະຄັນຕັ້ງເປັນສະມັດຊາແລ້ວມັນຜິດກັນ. ເຮົາບໍ່ຕ້ອງ ສົ່ງໃຫ້ພະອົງໂດຍຕົງໂລດ. ພະອົງຄິດແນວໃດ ພະອົງຈະເຮັດແນວໃດ ໃຫ້ພະອົງເລີຍຕັດສິນໃຈ. ເຮົາມີແຕ່ໃຫ້ຊ່ອຍເພິ່ນ ເຮົາບໍ່ມາຕັ້ງ ບໍ່ມີເປັນກຳມະການໃນນີ້ ບໍ່ມີ ລຸງກໍບໍ່ເປັນກຳມະການ ຝາກໃຫ້ພະອົງເທົ່ານັ້ນ. ເພິ່ນອອກມາແນ່ນອນທ່ານເດືອນ ເພາະວ່າເຮົາບໍ່ມີເງິນໃຫ້ເພິ່ນ. ເພິ່ນມີລົດ ເຈົ້າບໍ່ໃສ່ນ້ຳມັນໃຫ້ເພິ່ນ ມັນຊິໄດ້ບໍ່? ທ່ານເດືອນບໍ່ຕ້ອງຄິດຍາກນາ ບໍ່ທຸກດອກ. ເຮົາທານວັດໄປຈັກປີຈັກຊາດແລ້ວ ຕັ້ງແຕ່ເກີດມາບໍ່ແມ່ນເປັນໝື່ນເປັນແສນແລ້ວບໍ? ເຮົາບໍ່ເຄີຍໄດ້ໄປກວດສອບວັດໃດ. ແລ້ວເຮົາໄດ້ຫຍັງ? ເຮົາກໍໄດ້ຢູ່ວ່າໄດ້ຄວາມດີນະ ເຮົາກໍໄດ້ຢູ່ບຸນນີ້ນະ. ບໍ່ແມ່ນປະໝາດດອກ ໄດ້ບຸນ ບຸນໃນໃຈນີ້ແຫຼະ ມີຄວາມສຸກນີ້ແຫຼະ. ແຕ່ວ່າດຽວນີ້ເຮົາມາຕັດສິນໃຈພາກັນແບ່ງເດ້ ຊິແບ່ງເດ້. ຖ້າລາຊະວົງອອກມາເປັນຜູ້ນຳ ບໍ່ຕ້ອງບອກວ່າເພິ່ນເປັນຜູ້ນຳ ເພິ່ນເປັນພໍແຮງແລ້ວທ່ານເດືອນ. ພ້ອມແລ້ວແຕ່ສ່ວນຢ່າງໜ້ອຍເດືອນລະ 20 ໄປເລີຍທ່ານເດືອນ ໄປເລີຍ. ຂ້າພະເຈົ້າຊິໄປຖາມເອົາໃຫ້ເຂົ້າເພິ່ນ ມີຄົນໃຫ້ເດືອນລະ 20. ຂ້າພະເຈົ້ານີ້ບໍ່ບອກເທົ່າໃດກໍຢ່າ ມັນຊິມີ ຂ້າພະເຈົ້າຊິເຄື່ອນໄຫວໜັກເດີ. ເພາະວ່າຂ້າພະເຈົ້າມີໜັງສືແຕ່ງຕັ້ງແຕ່ດົນແລ້ວ ຂ້າພະເຈົ້າລືມ ລືມໄວ້ໃນກະເປົາຫັ້ນ ລືມແລ້ວ. ເພາະວ່າເຮັດແລ້ວມັນມີຄົນມາກວນ ມັນມີຄົນມາປົດຂ້າພະເຈົ້າ ກໍຂ້າພະເຈົ້າຊິສະຫງັກ. ຄົນຜູ້ປົດຂ້າພະເຈົ້າເພິ່ນກໍໄປແລ້ວແຫຼະ ເພິ່ນໄປແລ້ວ. ລືມໄປຊະ ບໍ່ຕ້ອງໂທດດອກເນາະ. ຄົນນັ້ນມາປົດຂ້າພະເຈົ້າເລີຍຢຸດສະຫງັກ ພີ່ນ້ອງ. ເອົາແລ້ວ ດຽວນີ້ຄິດໄດ້ແລ້ວເດີ. ເອົາ ຄິດໄດ້ແລ້ວ. ມື້ອື່ນນີ້ຊິບໍ່ໄດ້ຢູ່ເດີ ຊິໄລຟ໌ສົດມາແຕ່ເຊົ້ານີ້ເດີ. ມື້ອື່ນນີ້ 8 ໂມງເຄິ່ງ 8 ໂມງເຄິ່ງ ຂ້າພະເຈົ້າໄລຟ໌ສົດເລີຍມື້ອື່ນນີ້ນະ ເພາະວ່າຊິອອກໄປວັດ ໄປເຮັດວຽກວັດເດີພີ່ນ້ອງເດີ. ໄປຊ່ອຍຄູບາອາຈານກ່ອນມື້ອື່ນນີ້ນະ. ຄວາມປອດໄພສຳຄັນ ສຳຄັນທີ່ສຸດ. Yes ຄວາມປອດໄພກໍແນ່ນອນແຫຼະ ລັດຖະບານການາດາເບິ່ງແຍງຢູ່ແລ້ວທ່ານເດືອນ ບໍ່ຕ້ອງຫ່ວງ. ຂ້າພະເຈົ້າເອງກໍຊິເປັນຊໍ້ຕາ ຜູ້ໃດແຕະນີ້ ຂ້າພະເຈົ້າຈະໄປເຖິງມັນເລີຍ. ຂ້າພະເຈົ້າຈະປົກປ້ອງ ຂ້າພະເຈົ້າຈະເປັນອາລັກຂາ ເປັນທະຫານທີ່ດີທີ່ສຸດ. ຂ້າພະເຈົ້າມີຮູບອາລັກຂາຕະຫຼອດ. ທຳງານສອງຄັ້ງໃຫຍ່ໆ ຂ້າພະເຈົ້າອາລັກຂາປອດໄພ ກັບບ້ານຢ່າງປອດໄພ ຢູ່ປອດໄພ ກິນປອດໄພ ໄປມາປອດໄພ ວຽກສຳເລັດຜົນ ພີ່ນ້ອງ. ຜ່ານພິສູດມາແລ້ວ ຂ້າພະເຈົ້າຜ່ານເທສມາແລ້ວ ເທສຜ່ານມາເບິດແລ້ວນາ. ຢາກເຫັນຮູບອາລັກຂາບໍ່? ຂ້າພະເຈົ້າອາລັກຂານັ້ນນະ ຮະ ຢາກເຫັນບໍ່? ແມ່ນ ຂອບໃຈເທີຫຼາຍໆ ທຸກຄົນທີ່ໃຫ້ກຳລັງໃຈມາເດີ. ເອົ້າ ມື້ນີ້ຂໍຂອບ ໂອ້ ມີຫຍັງບໍ່? ຍັງຄ້າງຄາບໍ່? ບໍ່ທັນໝົດນີ້ນະ. ເບິດແລ້ວ ເບິດແລ້ວ ເອົາເທົ່ານີ້ແຫຼະ ເອົາເທົ່ານີ້ແຫຼະ. ມື້ອື່ນຈັ່ງເວົ້າຕໍ່ເນາະ. ມີແຕ່ວ່າຝາກທຸກຄົນ ເມຊາງຟັງ ອິນຊົງ ອິນດີ ອິນຊົງດີ ອົງດີເດີ ບໍ່ແມ່ນອິນຊົງດີເດີ ທ່ານປະດິດ ອິນຊົງດີ Ils ont gagné 10 kilomètres sur le terrain de la Russie. Wow! Ils ont gagné 10 kilomètres sur le terrain de la Russie. ຊິແມ່ນຕິເນາະ. ເອົ້າ ບໍ່ເປັນຫຍັງພີ່ນ້ອງ ລວມໃຈກັນເດີ. ຊຸດນີ້ກະຖິນສາມັກຄີໂລກ ກະຖິນອັນນີ້ເປັນກະຖິນແປກໆ ກອງກະຖິນເພື່ອລາຊະວົງ ກອງກະຖິນເພື່ອລາຊະວົງ ກູວ່າງໆ ເຈົ້າແທນ ຕົວແທນ ຂ້ອຍຂໍແຕ່ງຕັ້ງ ເພິ່ນບໍ່ແຕ່ງຕັ້ງກໍຕາມ ຂ້ອຍແຕ່ງຕັ້ງເຈົ້າ ຂ້ອຍຂໍແຕ່ງຕັ້ງເຈົ້າໃນນາມທີ່ຂ້ອຍຖືກແຕ່ງຕັ້ງ ໃຫ້ເຈົ້າເປັນຕົວແທນພີ່ນ້ອງຊາວມົ້ງ ມອບໜ້າທີ່ອຳນາດນີ້ໃຫ້ເຈົ້າ ຕິດຕໍ່ພີ່ນ້ອງຊາວມົ້ງ ເປັນພາສາມົ້ງ ເປັນພາສາມ້ຽນ ເພື່ອຊັບພອດໃຫ້ລາຊະວົງມີກອງທຶນ. ຂ້ອຍເຫັນດີໃຫ້ເຈົ້າເດີ ແຕ່ງຕັ້ງເຈົ້າກູວ່າງໆ ເພາະວ່ານາຍພົນວັງປາວເບິດໄປແລ້ວ ຂ້ອຍບໍ່ຈັກຊິໄປຫາໃຜ. ບາດນີ້ເຖົ້າວາງຈົງກໍເສຍໄປແລ້ວ ວາຈົງກໍໄດ້ ເບິດແລ້ວ. ຂ້ອຍບໍ່ຈັກ ລຸ້ນນ້ອຍ ຂ້ອຍບໍ່ຮູ້ເຂົາ. ຖ້າເຈົ້າຮູ້ກໍບອກຂ້ອຍແດ່. ແຕ່ກ່ອນຂ້ອຍມີຄອນແທັກກັບວາຈົງ ມີຄອນແທັກກັບວາງປາວ ແຕ່ກ່ອນນັ້ນ ຂ້ອຍບໍ່ມີແລ້ວ ດຽວນີ້ຂ້ອຍເບິດແລ້ວ. ເດີ ແລ້ວຝາກພວກເຈົ້າ ແທນວ່າລາຊະວົງນີ້ຍັງຢູ່ ແລະພວກເຈົ້າຢ່າປະຢ່າຖິ້ມພະອົງເດີ. ຂ້ອຍນີ້ຊິເປັນຄົນເລີ່ມຕົ້ນຊ່ອຍພວກເຈົ້າ ຊິເປັນຄົນປາກຄົນສຽງ ຊິເປັນຄົນເວົ້າຄົນວ່າ ບໍ່ແຕ່ງກໍຕາມ ຂ້ອຍເຮັດໜ້າທີ່ອັນນັ້ນ ເພາະຂ້ອຍມີໜັງສືແຕ່ງຕັ້ງກ່ອນແລ້ວ ແລ້ວຂ້ອຍຊິເອົາໜັງສືແຕ່ງຕັ້ງນີ້ໄປໃຫ້ເພິ່ນເບິ່ງ. ເດີ ຂອບໃຈທຸກຄົນ ລາຕີສະຫວັດ ບາຍບາຍ good night bonne nuit bon après-midi merci beaucoup thank you. ພົບກັນໃນໄລຟ໌ສົດມື້ອື່ນ 8 ໂມງເຄິ່ງ. ໂອເຄ ບາຍບາຍ. ຂອບໃຈລູກຫຼານພີ່ນ້ອງຄົນໄທທຸກຄົນ. ຂໍໃຫ້ລູກຫຼານຄົນໄທຈົ່ງຢູ່ຍັນໝັ້ນຂັນຍືນເດີ ຈົ່ງໂຊກຈົ່ງລາບເດີ ຈົ່ງຢູ່ດີມີແຮງ ໃຫ້ປະເທດໄທຈະເລີນຈະເລີນ ໃຫ້ປະເທດໄທຮຸ່ງເຮືອງເຫຼືອງເຫຼື້ອມເດີ ໃຫ້ພະເຈົ້າແຜ່ນດິນໄທຈົ່ງຈະເລີນອາຍຸໝື່ນປີໝື່ນປີ.